ງານບຸນບັ້ງໄຟປະເພນີບ້ານຂ້ອຍນັ້ນເອງທຸກຄົນເນາະ. ກໍຄືບໍ່ວ່າຊິເປັນເດືອນ 3 ເດືອນ 4 ເນາະທຸກຄົນເນາະ ກໍຄືບຸນບັ້ງໄຟຈະຫຼາຍແຖວບ້ານຂ້ອຍທຸກຄົນເນາະ. ແຕ່ເຫດການເກີດຂຶ້ນໃນບຸກຄົນນີ້ກໍຄື ເຂົາຈູດບັ້ງໄຟເນາະ ກໍຄືຈັບຈູດນັ້ນເອງ ບັ້ງໄຟກໍແຕກໃສ່ເນາະທຸກຄົນເນາະ ກໍຄືເສຍຊີວິດຄາທີ່ເລີຍທຸກຄົນເນາະ. ກໍອັນຕະລາຍ ອັນຕະລາຍຂະໜາດທຸກຄົນເນາະ ເພາະວ່າເຫດການມັນກໍເກີດຂຶ້ນແຕ່ລະປີ ແຕ່ລະໝູ່ບ້ານກໍເກີດຂຶ້ນແບບນີ້ຕະຫຼອດ ແຕ່ວ່າບາງຄົນກໍຕາບອດທຸກຄົນເນາະ ບາງຄົນກໍພິການເນາະ ແຕ່ວ່າຄົນນີ້ເສຍຊີວິດຄາທີ່ເລີຍທຸກຄົນເນາະ. ກໍຂໍສະແດງຄວາມເສຍໃຈນຳຄອບຄົວເນາະທຸກຄົນເນາະ. ກໍລະມັດລະວັງເນາະ ຊ່ວງນີ້ບຸນບັ້ງໄຟກໍຫຼາຍ ຖ້າເຮົາບໍ່ຈັບມັນກໍບໍ່ເປັນຫຍັງເນາະທຸກຄົນເນາະ.